ແມ່ນ ຫາກະຄິດແມ່ນບໍ່? ເພາະສະນັ້ນພະຍາຍາມອອກສຽງ ຕະ ຕະ ດໍ ຕະດໍ ຕະດໍ ຕະລໍ ຕະບໍ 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 ອັນ ຕະພໍ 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 ມັນມີສີ່ໂຕແມ່ນບໍ່? ແຕ່ໄທເຮົາສ່ວນຫຼາຍເອົາແຕ່ສອງໂຕດອກ ຕະພໍ ຕະພໍ ບໍ່ເຊື່ອລອງໄປ ກິນເຂົ້າແລ້ວກໍທ່ອງໄປນຳ ຕະພໍ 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 ຕະດໍ ຕະດໍ ນີ້ແຫຼະ ສ່ວນຫຼາຍນີ້ອອກສຽງບໍ່ຖືກ ອ່ານໄດ້ຢູ່ ອອກສຽງບໍ່ຖືກ ອອກສຽງບໍ່ຖືກແລ້ວບັນຫາມັນເປັນແນວໃດບັດນີ້? ເມື່ອເຮົາຮຽນຈົບໄປແລ້ວ ອັນຢູ່ບ້ານຢູ່ເມືອງເຮົາບໍ່ເປັນເດີ ເພາະວ່າຜູ້ໃດອອກສຽງແນວນີ້ນະ ມັນບໍ່ແປກ ມັນບໍ່ແມ່ນເລື່ອງແປກ ມັນບໍ່ແມ່ນເລື່ອງໜ້າອາຍ ແຕ່ວ່າເຮົາໄປຮຽນຢູ່ເມືອງບ້ານເຂົາອະ ອອກສຽງບໍ່ຖືກແລ້ວມັນຜິດສຽງ ຕົວຢ່າງ ຊົນເຜົ່າ ຖ້າອອກເປັນຊົນເຜົ່າ ມັນກໍຄົນລະເລື່ອງ ຄົນລະແນວກັນ ຄົນລະຄວາມໝາຍກັນ ຄືພາສາອັງກິດກໍຄືກັນເນາະ ເພາະສະນັ້ນ ຮຽນອອກສຽງຕັ້ງແຕ່ ມ.6 ມ.7 ນີ້ໄປ ຄືຊິບໍ່ຊ້າ ຢ່າເຮັດຄືກັນ ເພາະວ່າຈົບ ມ.7 ໄປແລ້ວ ອອກສຽງບໍ່ຖືກ 5-6 ປີ ໄຟດັບກໍໄຟດັບ ອຸບຮຽນກັບເຂົາບໍ່ໄດ້ ອຸບເຈີເຮັກອັນນີ້ນະ ແຕ່ກໍດີເນາະ ໃນຄວາມທີ່ວ່າເຮົາເປັນຈຸດດ້ອຍ ມີຈຸດດ້ອຍກໍຄືພາສາຂອງເຮົານີ້ ໄປອູ້ບ້ານເມືອງເຂົາບໍ່ຄືເຂົາ ອັນນີ້ຄືຈຸດດ້ອຍຂອງເຮົາ ຄືອອກສຽງບໍ່ຖືກ ບາດນີ້ເຮົາຈະເຮັດໃຫ້ເອົາຈຸດດ້ອຍຂອງເຮົາມາເປັນຈຸດເດັ່ນ ເອົາຈຸດດ້ອຍນີ້ແຫຼະໄປໂຊມັນຮູ້ວ່າ ໄຕ້ຫວັນຕົວອຸບຖືກນີ້ ຢ່າງໜ້ອຍເຮົາເມື່ອຍມັນ ມັນກໍບໍ່ຮູ້ ອັນນີ້ຂໍ້ດີ ອັນນີ້ຂໍ້ດີ ວ່າເສື້ອເຫຼົ່າ ອີເສື້ອເຫຼົ່າ ຕິດຕາມວັດຫັ້ນ ມັນກໍຢູ່ຊິ ບໍ່ເຊື່ອເລີຍ ຕອນນີ້ຮູ້ແລ້ວ ຢູ່ຊິ ບໍ່ຮູ້ເລື່ອງ ຕອນນີ້ຮູ້ແລ້ວ ຕອນນີ້ ຕາມມັນກໍບໍ່ຮູ້ ມັນບໍ່ຮູ້ ຍິ້ມເສີຍ ອັນນີ້ຄືຂໍ້ດີ ແຕ່ຂໍ້ເສຍກໍຄືເຮົາອາດຈະແບບຮຽນອັນພາສາອັງກິດຍາກຂຶ້ນ ພາສາຫວຽດບໍ ພາສາຝຣັ່ງບໍ ຫຼືແມ້ແຕ່ພາສາລາວທີ່ເຮົາໄປອ່ານປ້າຍ ອ່ານນັ້ນອັນນີ້ເນາະ ຂຶ້ນມາອຸບຢ່ອງນີ້ກໍຜິດເນາະ ຄັນວ່າເປັນທາງການໜ້ອຍໜຶ່ງແລ້ວບໍ່ໄດ້ ຢ່ອງນີ້ ອຸບຢ່ອງກັນນີ້ບໍ່ໄດ້ ມັນຜິດທາງການເນາະ ອັນນີ້ນະເຮົາເປັນກັນເອງເນາະ ເພາະສະນັ້ນນະ ເວລາທີ່ເຮົາຈາກບ້ານເມືອງຕົວເອງໄປ ພະຍາຍາມໄປຢູ່ເມືອງຕາຫຼິວໃຫ້ຫຼິວຕາຕາມ ເຂົາເວົ້າເນາະ ໄປຢູ່ບ້ານເຂົາເມືອງເພິ່ນ ກໍໃຫ້ເປັນຄືບ້ານຄືເພິ່ນ ກໍຮຽນເອົາໜ້ອຍໜຶ່ງ ແຕ່ຈຸດດີໆກໍຄືເນາະ ສິ່ງທີ່ສຳຄັນເນາະ ຈະບອກພີ່ນ້ອງໄວ້ ເອົາຖ່າຍຮູບໄວ້ ເຂົາບໍ່ຟັງເຈົ້າ ຜູ້ເຊື່ອມາແຮງ ຕູຮີໂຣ ຈຸດດີຢ່າງໜຶ່ງເນາະ ຂໍໃຫ້ຈຸນ້ອງຈື່ໄວ້ ຈື່ຄຳຂອງອ້າຍສອນໄວ້ເນາະ ຕໍ່ໃຫ້ເຮົາຈະເປັນອັນໃດກໍຕາມ ຈະເປັນຄົນທຸກຄົນຍາກ ຄົນຮັ່ງຄົນມີ ຄົນຈະເຕີບຈະສູງຈະນ້ອຍ ຈະຈ່ອຍຈະດຳຈະຂາວ ບໍ່ກ່ຽວ ບໍ່ສຳຄັນເນາະ ໃຫ້ຈື່ຕົວເອງໄວ້ວ່າຕົວເອງມາຈາກບ່ອນໃດ ຈື່ຄວາມທຸກຄວາມຍາກນີ້ໄວ້ ຈື່ຄວາມເປັນຕົວເອງໄວ້ ເອົາທຸກສິ່ງທຸກຢ່າງນີ້ໄປໃຊ້ໃນອະນາຄົດເນາະ ວ່າເຮົາເຄີຍທຸກມາ ເພາະສະນັ້ນເຮົາຈະບໍ່ກັບໄປທຸກອີກແລ້ວ. ຍ້ອນຫຍັງ? ຍ້ອນວ່າເຮົາເຄີຍທຸກ ເຮົາເຈີມາແລ້ວ ເຮົາທຸກນີ້ ເຮົາຕ້ອງລວຍໃຫ້ມັນໄດ້ ເຮົາຈຶ່ງຮູ້ວ່າ ອໍ ຖານະຄົນລວຍມັນຢູ່ເປັນແນວໃດ ທີ່ແທ້ກໍບໍ່ຍາກດອກພີ່ນ້ອງ. ເຄີຍໄປສຳພາດລະ ຄົນລວຍນະ ຕ່າງຈາກຄົນທຸກຄືເຮົາຢູ່ບ່ອນດຽວ ຄືເຂົາມີເງິນຫັ້ນແຫຼະ ມີເງິນຫຼາຍກວ່າເຮົາ ແລ້ວເຂົາຢາກໄດ້ເດີ ເຂົາກໍຊື້ ຢາກກິນນັ້ນດີກໍຊື້ ຖາມວ່າຢາກໄປຮຽນເດີ ເອື້ອກັນນະ ແລ້ວແຕ່ເອັງໄມ້ນີ້ແຫຼະ ມັນອວນໄປກໍເລີຍກັບສິງນຳມັນແຫຼະ ມັນເກັ່ງເລກ ເຮົາບໍ່ເກັ່ງເລກເດ້ ຄັນເຮົາໄປຮຽນນຳມັນ ມັນໄດ້ບໍ່? ບໍ່ໄດ້. ຖ້າວ່າເຮົາຮຽນບໍ່ໄດ້ ແລ້ວເປັນແນວໃດ? ເຮົາເຮັດວຽກບໍ່ໄດ້. ແຕ່ຄວາມຈິງແລ້ວຂອງຄົນຮັບວຽກນີ້ ຄືໃນຄວາມຮູ້ສຶກຂອງອ້າຍ ຄັນຄົນຮັບວຽກ ຮັບເຮັດງານເນາະ ຄົນທີ່ວ່າເຂົາຈະຮັບວຽກ ຮັບຈຸນ້ອງເຮັດວຽກ ກໍຄືເຂົາຈະຮັບເອົາຄົນທີ່ເຮັດວຽກເປັນ ຮູ້ໜ້າທີ່ຂອງຕົວເອງ. ເພາະສະນັ້ນ ອັນນີ້ມັນເປັນສິ່ງທີ່ສຳຄັນ ກ່ອນທີ່ຈຸນ້ອງຈະໄປກ້າວເຖິງຄວາມສຳເລັດໄດ້ ໃຫ້ຈຸນ້ອງຮູ້ເປົ້າໝາຍຂອງຕົວເອງກ່ອນ ຮູ້ຄວາມມັກຂອງຕົວເອງກ່ອນ ມັກຫຍັງເນາະ ມັກແລ້ວຈົ່ງເດີນກ້າວໄປຫາຈຸດນັ້ນເນາະ ມັນຈະໄປໄດ້ໄວທີ່ສຸດ. ຢູທູບເບີນີ້ເປັນອີກອາຊີບໜຶ່ງທີ່ໃນໂລກອອນລາຍ ແຕ່ຂ້ອຍຊິບໍ່ເວົ້າດອກວ່າໄດ້ເງິນແຕ່ລະເດືອນໄດ້ເທົ່າໃດ ຫຼາຍຄົນກໍຢາກຖາມເນາະ ແຕ່ອັນນີ້ມັນເປັນກົດຂອງຢູທູບ ເຮົາເວົ້າໄປມັນບໍ່ຈັບ ມັນບໍ່ຮູ້ວ່າເດືອນໜຶ່ງມັນຈະໄດ້ເທົ່າໃດ. ແຕ່ຢູທູບເບີຫຼາຍຄົນອາດເອີ້ນວ່າລວຍບໍ່ ກໍບໍ່ລວຍ ແຕ່ເຖິງຂະໜາດມັນກະຫຼາຍພໍໆກັບເງິນເດືອນຂອງ ອາດຈະຂະແໜງບໍລິສັດອີກຂະແໜງໜຶ່ງ. ອາຊີບຂອງຢູທູບເບີສຳຄັນເນາະ ສຳຄັນ ແລະ ກໍສະດວກ ແລະ ຫຼາຍຄົນຢາກເປັນ ຄວາມຝັນຂອງໄວໜຸ່ມຢາກເປັນ. ເຮົາຈະຮອດຈຸດນີ້ໄດ້ ເຮົາຕ້ອງເລີ່ມຕັ້ງແຕ່ມື້ນີ້ເນາະ ມີມືຖືຄືຈັບຂຶ້ນມາເລີຍ ຖ່າຍຄລິບ. ກ່ອນຈະເປັນຢູທູບເບີໄດ້ ຕ້ອງຮູ້ຈັກຖ່າຍຄລິບກ່ອນ ອັດຄລິບ ຢ່າອັດຄລິບລ້າໆເນາະ ອັດຄລິບລົງ ໄປລົງເຟສຫັ້ນ ອາດຈະມີສາລະ ແລະ ບໍ່ມີສາລະກະແດ່ ອັນນີ້ກະແລ້ວແຕ່ຄົນມັກເນາະ. ແຕ່ໃຫ້ຢູ່ໃນເກນຂອງຄວາມດີ ວ່າຊັ້ນຊະ ຢ່າສ້າງຄວາມຊົ່ວ ເພາະຄວາມຊົ່ວຢູ່ໃສໄປໃສມັນກໍບໍ່ຢູ່ດົນ. ເຮົາເອົາຄລິບ ເອົາມືຖືນີ້ມາຖ່າຍຄລິບກໍໄດ້ ບໍ່ໝາຍຄວາມວ່າຈູນົງເຫັນແລ້ວຄົນອື່ນເຂົາຊິເຫັນນຳໃດ. ເພາະສະນັ້ນ ຈູນົງຕ້ອງເປັນຜູ້ເຜີຍແຜ່ກ່ອນ ຢ່າເປັນຜູ້ນຳສະເໜີ ຢ່າເປັນຜູ້ເຜີຍແຜ່ ອັດຄລິບແລ້ວເອົາລົງສູ່ສາທາລະນະ ຄືລົງໂຊຊຽວ ລົງຢູທູບ ລົງເຟສບຸກ ມັນຈຶ່ງເປັນຢູທູບເບີໄດ້. ບໍ່ແມ່ນວ່າມານັ່ງຫຼິ້ນມືຖືລ້າໆແລ້ວເປັນ ບໍ່ແມ່ນເນາະ. ກ່ອນຄົນຊິເບິ່ງຮອດເປັນແສນເປັນລ້ານນີ້ ມັນຕ້ອງຜ່ານມາກ່ອນໜຶ່ງວິວ ຄົນໜຶ່ງ ໜຶ່ງວິວທຳອິດແມ່ນໃຜ? ເຮົານີ້ແຫຼະ ເຮົາເບິ່ງຄລິບຕົວເອງກ່ອນ ເບິ່ງຄລິບກ່ອນເນາະ ເບິ່ງເຮັດໄປໂລດ ເຮັດອັບລົງ ເອົາລົງໂລດ. ຫາກມີມື້ໃດມື້ໜຶ່ງ ຄລິບນັ້ນນະມັນຈະດັງເອງ ໂດຍທີ່ເຮົາບໍ່ຮູ້ໂຕ ເຂົາເອີ້ນວ່າດັງອັດຕະໂນມັດ.